ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍເນາະພີ່ນ້ອງ. ມື້ນີ້ສາວຈ້ອຍກໍໄດ້ມາຢ້ຽມຢາມທົ່ງໄຮ່ທົ່ງນາເລີຍພີ່ນ້ອງ ກໍໄດ້ປານຄັນນາ. ຕອນນີ້ກໍມາທັກທາຍສະບາຍດີ FC ຜູ້ໜ້າຮັກທຸກທ່ານເນາະພີ່ນ້ອງເນາະ. ມື້ນີ້ສາວຈ້ອຍກໍມີແນວມາອວດພີ່ນ້ອງເອີຍ ເບິ່ງການໄຖໄຮ່ໄຖນາຂອງບ່າວຕ້ອມພີ່ນ້ອງ ໃຊ້ເວລາ 2 ວັນ ເພິ່ນກໍໄຖສຳເລັດແລ້ວພີ່ນ້ອງ. ນາໂຕນີ້ກະປະມານເຄິ່ງເຮັກຕາພີ່ນ້ອງ ປະມານເຄິ່ງເຮັກຕານີ້ ສາວຈ້ອຍກໍບໍ່ຮູ້ວ່າເປັນໄລ່ ມັນມີຈັກໄລ່ນະພີ່ນ້ອງ ແຕ່ນາຂອງສາວຈ້ອຍນີ້ກໍເຄິ່ງເຮັກຕາ ກໍຈະປະມານກະເຮັກຕາໜຶ່ງພຸ້ນລະພີ່ນ້ອງເອີຍ ແຕ່ເຮັກຕານີ້ກໍຈະປະມານ 6 ໄລ່ບໍ ນີ້ສາວຈ້ອຍກໍບໍ່ຮູ້ເນາະ ກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ໄຖນາໃນ 2 ວັນ ເສັດສິ້ນເປັນທີ່ລຽບຮ້ອຍແລ້ວພີ່ນ້ອງ. ສາວຈ້ອຍກໍຕ້ອງກາບຂອບພະຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທີ່ອຸປະຖຳຄ້ຳຊູ ທີ່ເມດຕາຄອບຄົວບ່າວຕ້ອມສາວຈ້ອຍເນາະພີ່ນ້ອງ. ສາວຈ້ອຍກໍດີມົກດີໃຈແບບດີໃຈແຮງພີ່ນ້ອງ ທີ່ໄດ້ໄຖນາສຳເລັດເປັນທີ່ລຽບຮ້ອຍເນາະພີ່ນ້ອງ. ເຮົາກໍເຫຼືອແຕ່ຄາດນາ ແລ້ວກໍມາດຳນາພີ່ນ້ອງ ໄຖໃຫ້ເສັດສິ້ນແລ້ວຈ້າ. ກໍຂໍໃຫ້ສຸຂະພາບແຂງແຮງ ກໍຂໍໃຫ້ຜູ້ໃຫຍ່ໃຈດີ ຄົນທີ່ຮັກ ແລະ ເມດຕາຄອບຄົວຂອງສາວຈ້ອຍ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ຢູ່ຈັງຫວັດລະຍອງເນາະພີ່ນ້ອງ. ກໍຂອບຄຸນ FC ທີ່ຕິດຕາມເປັນກຳລັງໃຈໃຫ້ບ່າວຕ້ອມສາວຈ້ອຍມາຕະຫຼອດນະພີ່ນ້ອງເນາະ. ກໍຢ່າລືມກົດໄລກົດແຊ ແລ້ວກໍກົດຫົວໃຈໃຫ້ສາວຈ້ອຍນຳເດີ. ມື້ນີ້ກໍຈະເປັນມື້ສັນວັນດີ ວັນສີ ວັນປະກອບ ວັນຈົບວັນງາມ ພີ່ນ້ອງ. ສາວຈ້ອຍໄດ້ມາຢ້ຽມຢາມໄຮ່ນາຕາກ້າພີ່ນ້ອງ ເພາະວ່າສອງສາມມື້ທີ່ແລ້ວນີ້ ສາວຈ້ອຍບໍ່ໄດ້ອອກມານາພີ່ນ້ອງ ຫຼັງຈາກທີ່ສາວຈ້ອຍເຈັບຫຼັງປວດແອວ ກໍເລີຍບໍ່ໄດ້ອອກມາເນາະ. ກໍຈະເປັນອ້າຍຕ້ອມເພິ່ນ ອ້າຍຕ້ອມເພິ່ນຈະມາໄຖນາພີ່ນ້ອງນີ້. ປີນີ້ກໍຈະໄຖລວດເລັວແຮງພີ່ນ້ອງ. ນີ້ເຮົາກໍຈະໄຖລຽບຮ້ອຍແລ້ວພີ່ນ້ອງເອີຍ ເພາະວ່າເນື່ອງຈາກທີ່ເຮົາໄດ້ລົດອີແຕັກໃໝ່ນະພີ່ນ້ອງ ເຮົາໄດ້ລົດອີແຕັກໃໝ່ແລ້ວເຮົາກໍໄຖກ່ອນໝູ່ກໍສຳເລັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ໃຊ້ເວລາ 2 ວັນພີ່ນ້ອງ ທີ່ໄຖນາ ກໍຈະມີພໍ່ເຖົ້າມາຊ່ວຍອີກເນາະພີ່ນ້ອງ ແລ້ວກໍມີເຂີຍນາດີທີ່ມາໄຖຊ່ອຍ ແລ້ວກໍບ່າວບູນ ແລ້ວກໍອ້າຍຕ້ອມພີ່ນ້ອງເອີຍ ພໍ່ເຖົ້າ ເພິ່ນກໍໄຖໃນໄລຍະ 2 ມື້ພີ່ນ້ອງ ກໍລຽບຮ້ອຍເປັນທີ່ລຽບຮ້ອຍແລ້ວ ແລ້ວເຮົາຖ້າແຕ່ດຳນານະພີ່ນ້ອງ. າງທີໃນມື້ນີ້ຄົນອື່ນອາດຈະມາຫາເຮົາ ແຕ່ໃນອະນາຄົດເນາະ ເຮົາກະສ່ອງບໍ່ເຫັນອະນາຄົດພີ່ນ້ອງເອີຍ ວ່າເຮົາຊິມີບໍ່ ຫຼືວ່າຈົນໄປມື້ໜ້າເຮົາກະບໍ່ຮູ້. ແຕ່ສາວຈ້ອຍແຕ່ກ່ອນນະ ສາວຈ້ອຍກະບໍ່ມີອີ່ຫຍັງພີ່ນ້ອງ ເພິ່ງໄດ້ມາເຈີກັບບ່າວຕ້ອມນີ້ກະຍັງໄຄແດ່ເນາະພີ່ນ້ອງເນາະ ກະຄວາມເປັນຢູ່ຂອງຄອບຄົວກະດີຂຶ້ນພີ່ນ້ອງ. ກະຕ້ອງກາບຂອບພະຄຸນອ້າຍຕ້ອມ ຂອບພະຄຸນສາມີທີ່ດີເນາະພີ່ນ້ອງ ທີ່ເພິ່ນເອັນດູ ແລ້ວກະເພິ່ນບໍ່ເຄີຍລັງກຽດສາວຈ້ອຍມາພີ່ນ້ອງເອີຍ ກະພ້ອມທຸກພ້ອມສຸກມານຳກັນຕະຫຼອດພີ່ນ້ອງ. ກະຂໍເປັນກຳລັງຈິດກຳລັງໃຈໃຫ້ຄອບຄົວຂອງບ່າວຕ້ອມສາວຈ້ອຍເດີ FC ທັງບໍ່ວ່າຝັ່ງລາວ ຫຼືຝັ່ງໄທ ຫຼືວ່າຕ່າງປະເທດນະພີ່ນ້ອງ ເປັນກຳລັງຈິດກຳລັງໃຈໃຫ້ບ່າວຕ້ອມສາວຈ້ອຍສູ້ຕໍ່ນະພີ່ນ້ອງເນາະ. ແລ້ວມື້ນີ້ກະອ້າຍຕ້ອມເພິ່ນກະພາສາວບ້ານໄປຫາໝໍພີ່ນ້ອງ ສາວບ້ານເພິ່ນມາຫາຫັ້ນນະ ຊວນໄປຫາໝໍ ໝໍແຂກເຮົານີ້ແຫຼະພີ່ນ້ອງ. ກະຊິວ່າຈັ່ງໃດກະຍັງ ບ່າວຕ້ອມຍັງບໍ່ມາເທື່ອພີ່ນ້ອງ. ພີ່ນ້ອງ ຕອນນີ້ເຮົາກະໂທຫາອ້າຍຕ້ອມເພິ່ນແລ້ວພີ່ນ້ອງເນາະ ໂທຫາບ່າວຕ້ອມ ໃຫ້ບ່າວຕ້ອມເພິ່ນມາຮັບ ໃຫ້ເພິ່ນມາຮັບເຮົາ ເພາະວ່າສາວຈ້ອຍມານາ ສາວຈ້ອຍມານາຍັງບໍ່ໄດ້ເອົາລົດມໍເຕີໄຊມານະພີ່ນ້ອງ ຍ່າງມາ ຕອນຍ່າງນີ້ກະຝົນຕົກພີ່ນ້ອງເອີຍ ແລະສາວຈ້ອຍກະໂທຫາອ້າຍຕ້ອມເພິ່ນມາຮັບ ໂທຫາສາມີສຸດທີ່ຮັກມາຮັບນະພີ່ນ້ອງເນາະ. ຕອນນີ້ເຮົາກະຈະອອກໄປຖ້າຢູ່ທາງເຂົ້າບ້ານກົນຄວາຍພີ່ນ້ອງ ເບິ່ງບັນຍາກາດ ຝົນຕົກພີ່ນ້ອງຕອນນີ້. ໂຕນີ້ຍັງບໍ່ທັນໄດ້ໄຖ ໂຕນີ້ກະຈະເປັນນາສາວຈ້ອຍຄືກັນພີ່ນ້ອງ ແຕ່ບໍ່ທັນໄດ້ໄຖໂຕນີ້. ບໍ່ທັນໄດ້ໄຖ ຍັງສອງໄຮ່. ນີ້ທີ່ເພິ່ນໄຖແລ້ວ. ອັນນີ້ນາ ໂຕນີ້ເພິ່ນກະຫາກະມາຫວ່ານກ້ານະພີ່ນ້ອງ ໂຕນີ້ເພິ່ນກະຫາກະຫວ່ານກ້າ. ໂທຫາອ້າຍຕ້ອມແລ້ວ ວ່າເພິ່ນຊິມາຮັບ ຕອນນີ້ຍັງບໍ່ທັນໄດ້ເຫັນໜ້າເພິ່ນ. ເພິ່ນກະຫາກະຫວ່ານກ້າມື້ວານນີ້ໂຕນີ້. ເພິ່ນກະຫາກະຫວ່ານກ້າ. ສາມີລາວມາແລ້ວ. ຈອດ. ໂອເຄ. ພຸ້ນ ເພິ່ນກຳລັງໄປກັບລົດນະພີ່ນ້ອງ. ອ້າຍເພິ່ນກຳລັງຈະໄປກັບລົດ ຕອນນີ້ເພິ່ນມາຮອດແລ້ວ ແລ້ວກະໄປກັບລົດມາກ່ອນ. ສາວຈ້ອຍຍ່າງລັດທາງນີ້ມາພີ່ນ້ອງ. ເບິ່ງບັນຍາກາດ ຫຼັງຈາກຝົນເຊົາພີ່ນ້ອງ ກະຈະເປັນແບບບັນຍາກາດຂຽວງາມແຮງ ບໍລິເວນ ອັນນັ້ນຈະເປັນທາງໂປນ ທາງໄປບ້ານໂພນໄລ່ເນາະພີ່ນ້ອງ. ອັນຈະເປັນບ້ານໂພນໄລ່ ບ້ານໂພນໄລ່ກັບບ້ານຄວາຍກໍບໍ່ໄດ້ຫ່າງກັນເດ້ພີ່ນ້ອງເອີຍ. ມາແລ້ວພຸ້ນນະ ສາມີລາວມາແລ້ວພີ່ນ້ອງ ອ້າຍເພິ່ນໄປຮັບ ມາຮັບສາວຈ້ອຍເນາະ. ລົດຄັນນີ້ກໍສູ້ຊີວິດແຮງເດ້ພໍ່ເອີຍ ໄປທຸກທີ່ທຸກເວລາທີ່ບ່າວຕ້ອມເພິ່ນພາໄປນະພີ່ນ້ອງ ກໍໄປໄດ້ທຸກຢ່າງ ກໍເພິ່ງພາອາໄສລົດນີ້ແຫຼະພີ່ນ້ອງ. ກໍໄດ້ຊ່ວຍເຫຼືອສັງຄົມ ໄດ້ຊ່ວຍເຫຼືອຊາວບ້ານ ໄດ້ໄປທຸລະເພື່ອຊາວບ້ານນະພີ່ນ້ອງ ກັບລົດຄັນນີ້ແຫຼະ. ກໍຕ້ອງກາບຂອບພະຄຸນແມ່ຍ່ານະພີ່ນ້ອງ ທີ່ເພິ່ນເອັນດູ ແລ້ວກໍມອບລົດນີ້ໃຫ້ບ່າວຕ້ອມສາວຈ້ອຍທີ່ໄດ້ໃຊ້ງານ. ກໍຂອບຄຸນແມ່ຫຼາຍໆ. ບໍ່ສະບາຍ ໄປ ເດີນທາງກັບກ່ອນພີ່ນ້ອງເອີຍ. ຄືເບິ່ງວ່າຜູ້ອື່ນໄຖນາໄດ້ສາມໄຮ່ ອ້າຍ ຫ້າໄຮ່ຜູ້ດຽວ. ເອີ ເກັ່ງໆໆ ໄຮ່ທັງພີ້ນະ ເວົ້າງ່າຍວ່າໄຮ່ເທິງນະເນາະ ລົງມານີ້ແມ່ນໝົດເລີຍ. ອ້າຍເຮັດໝົດ ແລ້ວ ແຕ່ວ່າບ່າວວັດໄຖຢູ່ໄຮ່ເທິງຈົມແລ້ວ ຈັ່ງໃດກໍເລີຍ ພໍໆໆ ໃຫ້ເຮົາເອົາໄຮ່ເທິງໆນະ. ເອີ ໃຫ້ເພິ່ນເລີຍ ໃຫ້ລາອ້າຍຟ້າວແລ້ວ ຢ້ານມັນບໍ່ແລ້ວ ກະວ່າແບບແລ້ວງານນີ້ກໍຄືດຳນາໄປເລີຍ. ດຳໂຕໄຮ່ຂ້າງລ່າງ ເປີດນ້ຳອອກແລ້ວກໍດຳ. ໂອເຄ ຢ່າລືມວ່ານ້ຳມັນຈະຖ້ວມ. ເອີ ຕ້ອງດຳຈາກຂ້າງລ່າງ ແລ້ວເປີດນ້ຳອອກໃຫ້ໝົດເລີຍ ບໍ່ຕ້ອງໄປຢ້ານດອກວ່າຊິບໍ່ມີນ້ຳ ມີແຕ່ນ້ຳລະຊິຖ້ວມ. ພີ່ນ້ອງ ແລ້ວກະຕອນນີ້ເຮົາກະເດີນທາງກັບກ່ອນເນາະ ຫຼັງຈາກທີ່ໄປສຳຫຼວດກວດກາວ່າສາມີຂອງເຮົາໄຖໃນໄລຍະສອງມື້ ບໍ່ເຖິງສອງມື້ເນາະພີ່ນ້ອງເນາະ. ເສັດກ່ອນໝູ່ ເສັດກ່ອນໝູ່ ຄວາມໝາຍວ່າ ຂະໜາດຖານໄຖກະເສຍ. ເອົ້າ ຖານໄຖກະເສຍເດ້ນັ້ນ. FC ຫຼາຍຄົນກະເບິ່ງແມ່ນວ່າຄືບໍ່ປັບຜັດ ມັນປັບບໍ່ໄດ້. ຖານໄຖເນຍ ເຮົາໄປຢືມເຂົາມາແລ້ວ ຖານໄຖນະມັນບິດ ເຂົ້າໃຈບໍ່? ເອີ ມັນບິດ ມັນມີແຕ່ຊື້ໃໝ່. ບາງຄົນວ່າປັບນັ້ນປັບນີ້ ມັນບໍ່ແມ່ນ ມັນບໍ່ເປັນແລ້ວເນາະ. ເອີ ຖານໄຖມັນເສຍແລ້ວ ມັນເສຍສູນແລ້ວ ມັນກໍເລີຍ ມັນເບິດການອາຍຸໃຊ້ງານແລ້ວ. ມັນບິດແມ່ນ ມັນບິດອະ ເວົ້າງ່າຍວ່າມັນຕ້ອງຊື້ໄອ້ໂຕຫາງໃໝ່ ຈັ່ງຊິໃຊ້ງານໄດ້ ເພາະວ່າໂຕຫາງມັນນະ ມັນບິດຜິດຮູບແມ. ອໍ ພໍຫາງມັນຜິດຮູບແລ້ວ ມັນບໍ່ຮັບ ມັນບໍ່ເກາະໃຫ້ນະ. ເອີໆໆ ເວລາເຮົາໄຖແລ້ວມັນຊິເປຢ່າງດຽວ ມັນບໍ່ມີໂຕຮັບໃຫ້ແມ ຮັບຫາງໃຫ້. ເອີ ເອົາ ພີ່ນ້ອງ ແຕ່ບັດຫາງເກົ່າເຮົານະ ຫາງໄຖດີກວ່າຫາງໃໝ່ເດ້. ໃຊ້ໄດ້ບໍ່ໂຕເກົ່າ? ໂຕເກົ່າອະ ໃຊ້ໂຕເກົ່າໄດ້ເລັວກວ່າເດ້. ແມ່ນບໍ່? ໂຕເກົ່ານະໃຊ້ດີເດ້. ມີແຕ່ຄົນວ່າໂຕເກົ່າບໍ່ເປັນ ບໍ່ເປັນເສຍ. ໂອ້ ໂຕເກົ່າດີເນາະ. ບັດໄປເອົາໂຕເກົ່າມາໄຖ ປາດ ໂຕນັ້ນໂຍນຖິ້ມເລີຍ ໂຕຂອງພໍ່ເຖົ້າບອຍນະ ມັນບໍ່ເປັນແລ້ວ. ເອີ ໂຕເກົ່າຍັງດີກວ່າອີກ. ພີ່ນ້ອງ ຕອນນີ້ເຮົາກໍຈະກັບບ້ານກ່ອນ ກະຊິຂໍຕົວກັບບ້ານກ່ອນເນາະພີ່ນ້ອງເນາະ. ນີ້ຕະຫຼາດ ໂອ້ ໝາກໄຟ ບໍ່ມີເງິນເດ້ ອ້າຍເອົາເງິນມາ. ເອົາ ເອົາ ອ່ະ ຕອນນີ້ສາວຈ້ອຍກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວມາກັບມາພາບເບິ່ງບັນຍາກາດຢູ່ເຮືອນຢູ່ຊານຂອງສາວຈ້ອຍນະພີ່ນ້ອງເນາະ. ງາມແຮງພີ່ນ້ອງ ຕະກ້າເພິ່ນນີ້ນະ ກ້າເພິ່ນນີ້ງາມແທ້ງາມວ່າພີ່ນ້ອງ. ເບິ່ງບັນຍາກາດນີ້ ແບບງາມອະລິອະຫຼໍ່ເດ້ພີ່ນ້ອງເອີຍ ງາມແບບ ໂອ້ຍ ເບິ່ງພີ່ນ້ອງ. ສາວຈ້ອຍກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ບໍ່ຮູ້ວ່າຊິກິນຫຍັງກັບເຂົ້ານະພີ່ນ້ອງ ວ່າເຮັດຫຍັງກັບເຂົ້າຕອນນີ້. ເບິ່ງບັນຍາກາດບໍລິເວນເຮືອນ. ລົດອີແຕັກເຮົາກໍຍັງໃສ່ລົດອີແຕັກອີກພີ່ນ້ອງພຸ້ນນະ ຍັງບໍ່ທັນໄດ້ເອົາລົງ ຫຼັງຈາກທີ່ໄປໄຖນາເມື່ອວານນີ້ເນາະ. ນີ້ ນີ້ພີ່ນ້ອງເບິ່ງບັນຍາກາດ ຕອນນີ້ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ ຫຼັງຈາກທີ່ອ້າຍເພິ່ນໄປຮັບຢູ່ຖຽງນາເນາະພີ່ນ້ອງ ຢູ່ໄຮ່ຢູ່ນາ. ຕອນນີ້ມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ກໍມາຮອດເຮືອນ ບໍ່ຮູ້ວ່າຊິໄດ້ເຮັດຫຍັງກິນເນາະພີ່ນ້ອງເນາະ. ຕອນນີ້ EP ນີ້ພີ່ນ້ອງ EP ທີ່ສາວຈ້ອຍໄປນາ ໄປກວດເບິ່ງວ່າອ້າຍຕ້ອມເພິ່ນໄຖນາຮຽບຮ້ອຍແລ້ວບໍ່ພີ່ນ້ອງ. ໂອ້ ເພິ່ນໄຖຮຽບຮ້ອຍແລ້ວພີ່ນ້ອງ ເພິ່ນໄຖແບບສຳເລັດເປັນທີ່ຮຽບຮ້ອຍແລ້ວ. ເຮົາກໍຖ້າແຕ່ດຳນາເນາະພີ່ນ້ອງ ເພາະວ່າ ກ້າເຮົາຍັງບໍ່ທັນຍາວເນາະພີ່ນ້ອງເນາະ ກ້າຍັງບໍ່ທັນຍາວ ກໍເລີຍວ່າເອົາເບິດອາທິດນີ້ກ່ອນ ແຕ່ສາວຈ້ອຍກໍຊິໄດ້ດຳນາແລ້ວພີ່ນ້ອງເອີຍ. ໄປເບິ່ງນາທີ່ອ້າຍເພິ່ນໄຖ ແລ້ວກໍຈະມີເຂີຍວັດ ເຂີຍນາດີ ແລ້ວກໍບ່າວບຸນ ແລ້ວກໍພໍ່ເຖົ້າ ແລ້ວກໍອ້າຍຕ້ອມເພິ່ນໄຖນະພີ່ນ້ອງ. ຕອນນີ້ສາວຈ້ອຍກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ. EP ນີ້ສາວຈ້ອຍກໍຊິຂໍໄດ້ຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງເນາະ. ຕິດຕາມ EP ຕໍ່ໄປວ່າສາວຈ້ອຍຊິພາພໍ່ແມ່ພີ່ນ້ອງໄປໃສອີກເນາະພີ່ນ້ອງ. ກະ EP ນີ້ສາວຈ້ອຍຈະຂໍຈົບຄລິບພຽງສ່ຳນີ້ກ່ອນພີ່ນ້ອງ. ກໍຂໍກ່າວຄຳວ່າ ສະບາຍດີ ສະຫວັດດີຈ້າ ບາຍບາຍ.